ສຳມາສຳພະພຸດທະເຈົ້າ ມັນເວົ້າເຖິງວ່າ ມີເປືອກ ແລ້ວກໍມີເມາະ ມີແກ່ນ ນີ້ນະ. ເຮັດຈັ່ງໃດເຮົາຊິເຂົ້າເຖິງແກ່ນ ແກ່ນຂອງພະພຸດທະສາສະໜາ? ໂຕນີ້ແຫຼະສຳຄັນເນາະ. ບາງຄົນເນາະ ບາງອົງຈະໄປຖືເອົາຕັ້ງແຕ່ເມາະວ່າເປັນແກ່ນ, ບາງຄົນກໍໄປຖືເອົາເປືອກວ່າແມ່ນແກ່ນ ແກ່ນຂອງພະພຸດທະສາສະໜາ. ອັນນີ້ສຳຄັນເນາະ ໄດ້ສະຫຼົມສະຫຼະເນາະ ມາໃນສະຖານ ທຳມາກໍແມ່ນສັນຍາ ສາມມາກໍອັນນ່າ ໜຶ່ງຮູບ ສອງເວທະນາ ສາມມາກໍສັນຍາ ສີ່ແມ່ນສັງຂານ ຫ້າກໍວິນຍານ. ບ່ອນນີ້ແຫຼະ ບ່ອນເຮົາຊິເຮັດໃຫ້ເຮົານີ້ຮູ້ ເຮົານີ້ຮູ້ຈັກນະ ກໍຄືພະອາຈານເພິ່ນໄດ້ອະທິບາຍໄປບາງຢ່າງ ກໍບໍ່ແຕກຕ່າງກັນຫຍັງເນາະ. ກໍຢາກເວົ້ານຳຄື ກໍແມ່ນຢາກໃຫ້ເຂົ້າໃຈວ່ານຳລູກ ລູກຫຼານບໍ ຫຼືວ່າລູກຫຍັງ ລູກບັນດາຜົວບໍ ລູກເມຍບໍ ຫຼືວ່າລູກເພື່ອນ ລູກບັນດາວັດຖຸເຂົ້າຂອງ. ຍັງຄິດຢູ່ ໂອ້ ມາຈັ່ງຊີ້ນີ້ ຍັງແຕ່ລູກມັນເຮັດບໍ່ ໃນຄອບຄົວເຮືອນຊານມັນຮູ້ຈັກຢູ່ບໍ່ ນອນມັນບໍ່ຈັກຕື່ນຈັກລຸກ ມັນບໍ່ຈັກກັນແຈ້ງຈັກຮຸ່ງສັງແລ້ວນີ້ ຈິດໃຈຍັງໄປພຸ້ນ ຍັງໄປກົວເມົາມົວຢູ່ໃນລູກພຸ້ນນະ. ຄັນເປັນຈັ່ງຊັ້ນຫັ້ນ ບໍ່ເກີດໄດ້ ພວກນັກປະຕິບັດທຳເຮົາໄດ໋ ຄັນຍັງໄປ ອັນນ່າ ມີແນວຫ່ວງແນວໃຍຢູ່ ແນວເຮົາຍັງຄິດຮອດຄິດວອນຢູ່ວ່າຊັ້ນ. ຄັນເປັນຈັ່ງຊັ້ນແລ້ວກໍບໍ່ເກີດເນາະ ຄັນບໍ່ເກີດຈັ່ງຊັ້ນກະຄືວ່າມາພໍໄດ້ຊື່ໄດ້ສຽງ ມາ ໂອ້ຍ ພໍໄດ້ ໂອ້ ໄປ ໂອ້ ປະຕິບັດທຳ ໄປແລ້ວກໍໄປ ເຮັດນຳກັນ 10 ມື້ 10 ຄືນພຸ້ນໃດ໋ ກະບໍ່ໄດ້ລົດລະປະປ່ອຍ ກໍຍັງວ່າບໍ່ທັນຮູ້. ໂຕມັນເກີດຂຶ້ນຫັ້ນແຫຼະ ມັນເກີດຫຍັງ? ບາງຄົນກໍເກີດຢາກເຂົ້າບໍ ໂອ້ຍ ຈັ່ງນັ້ນເນາະ ຢາກລະເດ້ນີ້. ບາງຄົນຄ້ຽວໝາກກໍວ່າຢາກຄ້ຽວໝາກ ຄິດທັກໆທັນໆຢູ່ຊັ້ນລະ ເຄີຍສູບຢາກໍ ໂອ້ຍ ຄິດຮອດ ຟັງໄປນຳຄູບາອາຈານເພິ່ນເວົ້າໃຫ້ຟັງ ໂອ້ຍ ຈະເຫິງປານໃດເພິ່ນຊິເຊົາເວົ້າເດ້ ເພາະວ່າຊັ້ນ ມັນເກີດຈັ່ງນັ້ນແຫຼະ ມັນ ອັນນ່າ ເກີດອັນເປັນທຸກຢູ່ໃນໃຈ.